ະບາຍດີ ໃນຂະນະນີ້ເຮົາກຽມເດີນທາງ 300 ກິໂລແມັດໄປອຸດົມໄຊ ເປັນຈັ່ງໃດເຮົາຊິຖ່າຍວິວຕາມຂ້າງທາງ ຝາກຄົນຕິດຕາມເຮົາໄດ້ເດີ ໄປຄົນດຽວ ລົດຈັກໄປ 300 ກວ່າ 50 ກິໂລ. ໃນຂະນະນີ້ເຮົາກໍຮອດຂົວນ້ຳຂອງແລ້ວເນາະ ຢູ່ລະຫວ່າງກາງຂອງແຂວງໄຊຍະບູລີ ແລະ ແຂວງຫຼວງພະບາງເນາະ. ໂອ້ ລົມແຮງຫຼາຍທຸກຄົນ ຂໍອະໄພກັບສຽງທີ່ບໍ່ຊັດເຈນແດ່ເດີເນາະ. ພຸ້ນນະ ບັນຍາກາດດີຫຼາຍ ລົມລະໂຄດແຮງເລີຍທຸກຄົນ. ບັນຍາກາດກໍດີ ມີຄົນຖ່າຍຮູບກໍຫຼາຍເນາະ. ນີ້ກໍຖືວ່າເປັນຈຸດເຊັກອິນຈຸດໜຶ່ງຂອງຊາວຫຼວງພະບາງ ແລ້ວກໍຊາວໄຊຍະບູລີເລີຍເນາະ. ເພາະມີຄົນຖ່າຍຮູບ ໂອ້ ຫຼາຍຄົນຫຼາຍທຸກຄົນ. ບັນຍາກາດກໍຖືວ່າລົມພັດແຮງໆທຸກຄົນ ກ້ອງເຮົາກໍປິວນະທຸກຄົນ. ເປັນຈັ່ງໃດ ເຮົາຝາກຕິດຕາມເຮົາແດ່ເດີທຸກຄົນ. ໄປກັນເລີຍ ໄປກັບເວບຄູ່ໃຈຄັນເດີມ ໄປກັນຕໍ່. ໃນຂະນະນີ້ເຮົາມາຮອດທາງໄປພູເກົ້າຫຼັກ ແລ້ວກະທາງໄປຫຼວງພະບາງແລ້ວເນາະ. ເສັ້ນນີ້ຈະເປັນໄປທາງພູເກົ້າຫຼັກ ນີ້ຈະເປັນເມືອງເງິນເນາະ ຊຽງເງິນບໍ. ນີ້ເສັ້ນ 360 ໄປນະຄອນຫຼວງວຽງຈັນ ນະຄອນຫຼວງພະບາງໄປທາງນີ້ເນາະ. ເອົາ ທາງປະເທດລາວ ໂອ້ Amazing ມາກ. ນີ້ກໍຄືສະພາບຫົນທາງປະເທດລາວນະ. ໂອ້ ທຸກຄົນ My God ເລີຍ Amazing ມາກ. ໂອ້ ຫົນທາງໄມ່ຫາເວົ້າເລີຍທຸກຄົນ. ຫົນທາງຂອງຊຽງເງິນເນາະ ເປັນແບບນີ້ຕະຫຼອດທາງເລີຍ ປະມານ 28 ກິໂລແມັດ. ຂັບຈາກເສັ້ນນີ້ໄປນີ້ ຄັນ 28 ກິໂລແມັດຈາກເສັ້ນອື່ນນີ້ໜ້າຈະໄວເນາະ ແຕ່ເສັ້ນນີ້ຢູ່ປະມານຊົ່ວໂມງຫາ 2 ຊົ່ວໂມງແລ້ວເນາະ. ຖ້າພາບມັນບັນຍາຍເບິ່ງທຸກຄົນ. ເຮີ້ຍ ໄປກັນຕໍ່. ອັນນີ້ເຮົາກໍຂີ່ລົດມາໄລຍະໜຶ່ງແລ້ວ ນີ້ກໍຄືຈະເປັນຂົວລົດໄຟເນາະ. ໂອ້ ຫົນທາງ ໄມ່ເວົ້າເລີຍທຸກຄົນ ສຸດຈິງໆ ຊຽງເງິນ. ອັນນີ້ຈະເປັນລົດບັນທຸກກາຍໄປກາຍມາ. ໂອ້ ຄົນຂີ້ຝຸ່ນນີ້ບໍ່ມີບ່ອນເວົ້າເລີຍນະ. ເຮົາເດີນທາງກັນໄປແບບນີ້ ໂອ້ ປະມານ ໜັກແທ້ໆກໍຊ່ວງຊຽງເງິນນີ້ແຫຼະ ຮອດຫຼວງພະບາງເນາະ ປະມານ 28 ກິໂລແມັດ. ຫົນທາງກໍຄືວ່າໜັກໜ່ວງພໍສົມຄວນ. ເຮົາກໍຂີ່ລົດແບບນີ້ໄປເລື້ອຍໆ ຊິວໆ ທຸກຄົນ. ຄ່ອຍຂີ່ໄປເກັບບັນຍາກາດ ດົມຂີ້ຝຸ່ນໃຫ້ເຕັມປອດ. ຜູ້ໃດສົນໃຈເດີນທາງແບບຕ້ອງສຳຜັດຂອງຄົນລາວແທ້ໆ ແບບສຳຜັດທາງລາວແທ້ໆ ຕ້ອງຂີ່ລົດຈັກເນາະທຸກຄົນເນາະ. Amazing ມາກ ເອີຍ ທຸກຄົນ ຖ້າເບິ່ງ ເອີຍ ຫົນທາງເປັນແບບນີ້ຕະຫຼອດທາງເລີຍນະທຸກຄົນ. ໄປກັນຕໍ່. ເຮົາກໍຕ້ອງກາບຂໍອະໄພເປັນຢ່າງສູງເລີຍເນາະ. ບາງເທື່ອເຮົາອາດຈະບໍ່ໄດ້ຖ່າຍທຸກວິວທຸກບ່ອນເນາະ ເພາະເຮົາຕ້ອງໃຊ້ສະມາທິໃນການຂັບລົດເນາະ. ທຸກຄົນໜ້າຈະເຂົ້າໃຈເນາະ ການຂັບລົດເດີນທາງໄກມັນອາດຈະລຳບາກແດ່. ເປັນຈັ່ງໃດກໍຝາກຕິດຕາມເຮົາແດ່ເດີ. ໃນຂະນະນີ້ເຮົາກໍມາຮອດແຍກທີ່ເຮົາຕັດສິນໃຈແລ້ວເນາະ ເຮົາຊິໄປທາງໃດ? ເຮົາຊິໄປທາງໃນເມືອງບໍ່ ຫຼືວ່າເຮົາຊິໄປທາງແບບສະຖານີ? ຄັນເຮົາໄປທາງສະຖານີ ຫຼືທາງເປັນເມືອງນີ້ ມັນຈະເປັນທາງຈະຮອດອຸດົມໄຊໄວກ່ອນເນາະ. ຕ່າງກັນ ໂອ້ ຫຼາຍສິບນາທີພຸ້ນແຫຼະທຸກຄົນ. ເຮົາຊິໄປທາງໃດເນາະ? ຫຼືວ່າເຮົາຊິໄປທາງໃນເມືອງ? ໄປທາງໃນເມືອງແລ້ວ ເບິ່ງສະພາບເຮົາຕອນນີ້ ໂອ້ຍ ຕາເອົາເລີຍທຸກຄົນ. ໂອ້ໂຫ ບໍ່ຢາກຈະເຊື່ອ. ຈັ່ງໃດເນາະທຸກຄົນ? ກໍໄປທາງເວຍດນາມຊະເນາະ ເພາະເສື້ອຜ້າເຮົາກໍບໍ່ໄດ້ແລ້ວ ມີແຕ່ຂີ້ຝຸ່ນເນາະ. ໂອ້ ທາງນີ້ໂຫດຈິງທຸກຄົນ. ແລ້ວກະອີກຢ່າງປະຢັດເວລາໄປແດ່ ເພາະເຄິ່ງຊົ່ວໂມງແລ້ວ. ຕອນນີ້ມັນກໍຊິເຂົ້າບ່າຍໂມງແລ້ວ ນີ້ເຮົາກໍຢາກກິນເຂົ້າແລ້ວເນາະ. ເຮົາຊິຫາອຸບົນເຂົາຢູ່. ກະດັ່ງຄຳທີ່ກ່າວມາໄວ້ເມື່ອກີ້ແຫຼະເນາະ ວ່າເຮົາຊິໄປທາງເວັນເມືອງເນາະ ເພາະວ່າເຮົາໄປທາງເໜືອເມືອງ ມັນຈະເສຍເວລາຫຼາຍ. ເຮົາໄປທາງເວັນເມືອງ ກະຄືໄປທາງສະຖານີ ມັນປະຢັດເວລາເຖິງ 25 ນາທີ ເຖິງເຄິ່ງຊົ່ວໂມງເລີຍເນາະ. ໄປທາງນີ້ມັນກະຮອດໄວແດ່ ອີກຢ່າງຊຸດເຮົາມັນກະບໍ່ພ້ອມແດ່ ເຮົາວ່າຊິເຂົ້າໃນເມືອງ ທຸກຄົນກະບໍ່ທັນ ກະຄືດັ່ງທີ່ຕອນນີ້ຊຸດໄວ້ກ່ອນເລີຍທຸກຄົນ. ຕອນນີ້ເຮົາກຳລັງຊິໄປຮອດສະຖານີລົດໄຟ ຈັ່ງໃດຝາກຕິດຕາມຮັບຊົມແດ່ ໄປກັນຕໍ່. ໃນຂະນະນີ້ເຮົາກະໃກ້ຮອດສະຖານີລົດໄຟແລ້ວເນາະ ອັນນີ້ກະຄືສະຖານີລົດໄຟຫຼວງພະບາງເນາະ. ໂອ້ ຫົນທາງກະຖືວ່າແບບນີ້ມາສຸດທາງເລີຍ ຈາກທາງຊຽງເງິນມາຮອດສຸດຫຼວງພະບາງນີ້. ອັນນີ້ຈະເປັນສະຖານີລົດໄຟທີ່ໃຫຍ່ ຖືວ່າໃຫຍ່ຫຼາຍເນາະ ຄົນກະຄຶກຄື້ນຫຼາຍ. ທາງຫຼວງພະບາງເຮົາເປັນເມືອງທ່ອງທ່ຽວ ແລ້ວກະມີຄົນຄຶກຄື້ນຫຼາຍ ຈະເຕັມໄປດ້ວຍນັກທ່ອງທ່ຽວຕ່າງປະເທດພາຍໃນ ແລ້ວກະຈະມີພວກລົດໄກທ່ອງທ່ຽວ ແລ້ວກະລົດຄິວ ລົດຫຍັງຕ່າງໆເນາະ. ໂອ້ ທຸກຄົນເຫັນບໍ່? ເຮົາບໍ່ກ້າເຂົ້າໄປໃນເນາະ ເພາະວ່າຊຸດເຮົາໄວ້ກ່ອນເລີຍ. ເຫັນວ່າງາມຫຼາຍບໍ່ທຸກຄົນ? ເປັນຈັ່ງໃດ? ນີ້ກະຄືທາງໄປອຸດົມໄຊເນາະ ທາງອັນເສັ້ນແຍກຕ່າງຫາກເນາະ. ເປັນຈັ່ງໃດ? ນີ້ເຮົາໄປກັນຕໍ່ເລີຍທຸກຄົນ ໄປ. ໃນຂະນະນີ້ເຮົາກະໄດ້ມາແວ່ປ້ຳເນາະ ເຕີມນ້ຳມັນ ແລ້ວເຮົາຊິໄປພັກກິນເຂົ້າເລີຍ. ເຮົາເຕີມນ້ຳມັນແຕ່ໄຊຍະມານີ້ກະປະມານ 70 ໃສ່ນີ້ອີກປະມານ 50 ກະປະມານ 120,000. ນີ້ບັນຍາກາດແບບຄູ່ໃຈ ເຮົາໄປເຈີກັນຢູ່ຮ້ານອາຫານເລີຍເນາະ. ໃນຂະນະນີ້ອາຫານທີ່ເຮົາສັ່ງມາກະຮອດແລ້ວເນາະ. ນີ້ເຮົາສັ່ງເປັນເຂົ້າປຽກຄວາຍ ນີ້ ເຈົ້າບໍ່ເຄີຍເຫັນ. ຊຸດເຮົາອາດຈະມອມໆໜ້ອຍໜຶ່ງເດີ ເຮົາໄປສູ້ລົບມາເມື່ອກີ້ຫົນທາງ. ໂອ້ ມາຍກອດ ເລີຍທຸກຄົນ ໄດ້ຊິມາຫຼວງພະບາງກະຂໍກຽມໂຕມາດີເນາະ ເພາະວ່າຫົນທາງຄືວ່າຄັກຫຼາຍ ໂດຍສະເພາະເປັນທາງຊຽງເງິນເນາະ. ເຮົາຊິມາປຸງເອົາຄົນເບິ່ງເລີຍ. ມັນຈະເປັນໝາກພິກ ເປັນໝາກພິກຂຽວເນາະ. ໃສ່ສອງຊ້ອນ ພິກຕ່າງໆ. ນີ້ ຊູລົດ ຊ້ອນໜຶ່ງ. ມີນ້ຳຕານສອງບ່ວງເນາະ ເປັນຫຼາຍໆ ດຽວເຮົາມາກິນບ້າງ. ກະຊ້ອນລິ້ນເນາະ ນີ້ ໃສ່ໄດ້ຫຼາຍ ໃຫ້ມັນກົມກ່ອມ. ກະຂາດບໍ່ໄດ້ຄືໝາກນາວລະ. ເປັນສູດໜ້ອຍເດີ ມືອາດຈະມອມໆໜ້ອຍນະ ຫົນທາງບັງຄັບນີ້ນະ ເຮົາເປັນໃສ່ນ້ຳປາ. ຄົນເລ ຄົນເລເລີຍທຸກຄົນ. ໂອ້ ໜ້າກິນມາກ. ເຮົາຊິກິນຢູ່ທຸກຄົນເນາະ. ນີ້ ໃຫ້ເບິ່ງ ກິນເສັ້ນນີ້ເບິ່ງ ກິນເບິ່ງທຸກຄົນ. ອະລ່ອຍມາກ. ແຊບມາກທຸກຄົນ. ເບິ່ງເນື້ອ ເດ້ງໆ. ໂຄດອະລ່ອຍທຸກຄົນ. ຊິກເນເຈີ ເນເຈີເຂົ້າຕົ້ມຂອງເຮົາກະຄືກະປິເນາະ ກັບໝາກເຜັດ. ເຫັນບໍ່? ທຳໄດ້ທຸກຄົນ. ນີ້ ເສັ້ນນີ້ຈະເປັນເສັ້ນໜຽວນຸ້ມເນາະ. ນີ້ ເສັ້ນຈະເປັນເສັ້ນໜຽວນຸ້ມ. າະ ມາກິນ. ແຊບແລ້ວ. ເບິ່ງນີ້ ເບິ່ງນີ້ ເນັ້ນໆ. ຜ່ານ ຜ່ານ. ຜູ້ໃດກາຍໄປກາຍມາກໍມາແວະໄດ້ເດີ ຫຼວງພະບາງ. ຕິດຄຳ. ຕາມດ້ວຍຜັກສະຫຼັດ. ນີ້ເຕັມເລີຍທຸກຄົນ. ນີ້ ເບິ່ງ. ແຊບຫຼາຍທຸກຄົນ. ກົດນ້ຳມາເບິ່ງກັນ. ນ້ຳຊຸບເຂັ້ມຂຸ້ນ. ຄຳສຸດທ້າຍເດີທຸກຄົນເນາະ ຍົວະໆ. ຮ້ອນໆ ນີ້ເດ້ ເປັບຊີ. ເຮົາຂໍຕົວຂຶ້ນກ່ອນເນາະ ກໍມີສະດາເຮົາອີກ ໃຫ້ອັບເດດ ເຮົາຢູ່ຫ້ອງອຸດົມໄຊຈັກໂມງ. ເອົາລະທຸກຄົນ ຕອນນີ້ເຮົາກໍຢູ່ທີ່ເຂື່ອນນ້ຳອູ 1 ເນາະ ນີ້ຢູ່ປາກອູເນາະ ນີ້ຈະເປັນເຂື່ອນງາມໆ ເລີຍເນາະທຸກຄົນເນາະ. ດຽວເຮົາຊິພາໄປເບິ່ງບ່ອນເກັບນ້ຳເນາະ ໂຄດງາມ. ຜູ້ໃດຢາກເຫັນລະຕາມມາເລີຍເດີທຸກຄົນ ໄປກັບເດຄູ່ໃຈເຮົາ ໄປກັນເລີຍ. ນີ້ກໍຄືພາບບັນຍາກາດອ່າງເກັບນ້ຳຂອງເຂື່ອນນ້ຳອູ 1 ເນາະ. ໂອ້ ບັນຍາກາດຖືວ່າດີຫຼາຍ ລົມເຢັນໆ ທຸກຄົນ ເຫັນບໍ່ທຸກຄົນ? ນ້ຳກວ້າງໆ ລົມເຢັນໆ ບັນຍາກາດດີຫຼາຍ. ແຄມທາງແບບນີ້ ວິວບັນຍາກາດສອງທາງ ເປັນພູເຂົາກັບລຳທານເນາະ. ໂອ້ ຖືວ່າງາມພໍສົມຄວນເນາະທຸກຄົນ. ຜູ້ໃດຢາກສຳຜັດພາບບັນຍາກາດແບບນີ້ ບັນຍາກາດແບບຂອງຄົນແບບຂີ່ລົດໄປຕາມທາງ ຊົມວິວບັນຍາກາດເນາະ ຕ້ອງມາຫາໄດ້ສັກຄັ້ງ ຕ້ອງມາສັກຄັ້ງເນາະ ທີ່ເຂື່ອນນ້ຳອູ 1 ເນາະ. ໄປກັນຕໍ່ເລີຍທຸກຄົນ ເບິ່ງບັນຍາກາດເລີຍ. ຂີ່ບໍ່ມາພໍເທົ່າໃດກໍພໍຂີ້ຝຸ່ນອີກແລ້ວທຸກຄົນ. ນີ້ກໍຄືຫົນທາງປະເທດລາວເດີທຸກຄົນ ຊິກເນເຈີເລເຢີຄັດຕອມ ຄັ້ງໜຶ່ງໃນຊີວິດທຸກຄົນ ຕ້ອງມາລາວໃຫ້ໄດ້. ອຸ້ຍ ຫົນທາງບັນຍາກາດດີ ແຕ່ຫົນທາງນີ້ບໍ່ ອະເມຊິງມາກທຸກຄົນ. ແບບນີ້ເລີຍທຸກຄົນ ດີແດ່ປະສົມກັບບໍ່ດີແດ່ ໄປຕາມທາງເລີຍ. ທາງແບບນີ້ກໍມີກິ່ນອາຍແບບບັນຍາກາດໜ້ອຍໜຶ່ງເນາະ ກໍຄືແບບເຮົາຢາກດົມຂີ້ຝຸ່ນນະທຸກຄົນ. ບັນຍາກາດຂອງການດົມຂີ້ຝຸ່ນເນາະ ເປັນຈັ່ງໃດກໍໄປກັນຕໍ່. ຂະນະນີ້ເຮົາກໍຍັງບໍ່ຮອດເທື່ອເນາະ ອຸດົມໄຊ. ເຮົາມາແວ່ຢູ່ຫຼວງພະບາງກ່ອນເນາະ. ອັນນີ້ຈະເປັນເມືອງປາກມອງເນາະ. ເຮົາຈະມາພັກຢູ່ນີ້ກ່ອນໜຶ່ງຄືນ. ມື້ອື່ນເຊົ້າເຮົາຊິອອກເດີນທາງແຕ່ເຊົ້າ. ຖ້າຕິດຕາມເບິ່ງມັນຈະເປັນຈັ່ງໃດເນາະ. ໄປກັນເລີຍ. ນີ້ກໍຄືບັນຍາກາດຍາມເຊົ້າຂອງເມືອງປາກມອງເນາະ ລະຫວ່າງທາງແຍກໄປອຸດົມໄຊເນາະ. ນີ້ບັນຍາກາດກໍຄືບໍ່ໜາວພໍສົມຄວນເລີຍເນາະ ປະມານ 11 12 ອົງສາເນາະ. ຕອນເຮົາໄປ ໂອ້ ເຢັນຫຼາຍທຸກຄົນ ບັນຍາກາດກໍດີຫຼາຍ. ຄວາມເຢັນຄວາມນັ້ນບໍ່ຫາເວົ້າເລີຍທຸກຄົນ. ເປັນຈັ່ງໃດກໍຖ້າຕິດຕາມຮັບຊົມແດ່ເດີ ວ່າເຮົາຊິຮອດອຸດົມໄຊບໍ່ທຸກຄົນ. ໄປກັນຕໍ່ ໄປກັນເລີຍທຸກຄົນ. ຮອດແລ້ວທຸກຄົນ. ໄຊ ໜຶ່ງມື້ ໜຶ່ງຄືນ. ໃນທີ່ສຸດເຮົາກໍຮອດແລ້ວ ອຸດົມໄຊ ໃຊ້ເວລາເດີນທາງໜຶ່ງມື້ກັບໜຶ່ງຄືນເນາະ. ຂໍໂທດທີ່ບໍ່ໄດ້ຖ່າຍບັນຍາກາດໃຫ້ເບິ່ງເດີ. ຂໍຈົບຄລິບພຽງເທົ່ານີ້ ໄປກັນເລີຍ.